ກາບສະບາຍດີພີ່ນ້ອງ ສະບາຍດີເໝິດສູ່ໝ່ອງສູ່ບ່ອນ. ພໍ້ກັບນ້ອງໝວຍອີກແລ້ວ ລົງເຮັດງານທຸກຄົນ ບ່າຍໂມງ ລົດທຸກຄົນ ງາມອີ່ຫຼີ ສີເຫຼືອງໄອຕ່ອຍ. ຫາກອັນນີ້ມັນສະເພາະລົດດູດຂີ້ງົວໂດຍຕົງເລີຍ. ໂອ້ຍ ເຮັດໄຮ່ເຮັດນາ ບ້ານເຮົາກໍ ບໍ່ ມັນບໍ່ໄດ້ແບບມີໄຖໄດ໋ນີ້ຫະ. ມີຫັ້ນແຫຼະ ຄັນຊື້ມາໃສ່. ເອີ ລາວບໍ່ໄດ້ເອົາແບບມີໄຖ ລາວເອົາແບບອັນນັ້ນ. ມັນກໍມີແນວກວ້າງ ມີຫຼາຍຢ່າງ ຕອນບໍ່ເຫັນເຮົາອັນນັ້ນ. ບໍ່ ລາວເອົາແບບອັນ ເຫັນບໍ່ ທາງກົ້ນມັນນະ ແບບຕັກອັນນັ້ນ. ມັນກໍໄດ້ຢູ່ໄດ້ເນາະ ງາມເລີຍ ປາດໜ້າບໍ່ໄດ້ດອກ. ປາໂທ້ ໂອ້ ຖ່າຍເອົາໄກໆ ອະທຸກຄົນ ຢາກໄປຖ່າຍໃກ້ແຕ່ບໍ່ກ້າ. ລົດມາສົ່ງ ມາສົ່ງລົດດຸດ ລົດຫຍັງກໍຮ້ອງເຮີ້ຍ ບໍ່ ລົດຫຍັງວະ ແຮັກເກີ ແຮັກເກີໂຄໂຍຕ້າ ແຮັກເກີໂຄໂຍຕ້າ ລົດໄຖນານ້ອຍ ແບບເປັນຕາແພງນະເນາະ ພໍດີເປັນຕາແພງສ່ຳນີ້. ພັບກະສອບທຸກຄົນເອີຍ ລໍ ນີ້ ລໍປ່ອຍງົວກໍບໍ່ເສຍເວລາ ພັບກະສອບໄປນຳ. ກໍເອົາລົງອີກທີໄດ້ເລີຍ. ແຕ່ວ່າຢາກເຮັດໃຫ້ມັນເປື້ອນນະ ເຫັນມັນມາໃໝ່ໆ ສີອ່ຽມຄັກ ບັກເຫຼືອງ ບັກສົ້ມ ສີສົ້ມຄືຖົງຫົວອາຫານແຫຼະທຸກຄົນ ຖົງຫົວອາຫານກໍເຫຼືອງທີ່ ເພິ່ນເອົາລົງ ເພິ່ນຊິເອົາລົງອັນໃດ ຄືເຫັນສອງຄົນນະ. ໂອ້ຍ ໃຊ່ເຈ້ວ່າຫ້າຫົກຄົນ. ອັນນີ້ກໍຄືຕຽມຫົວອາຫານໄວ້ລຽບຮ້ອຍທຸກຄົນ ຕຽມຫົວອາຫານ ອັນຕອນແລງນີ້ເຮົາກໍຊິໃສ່ຫົວອາຫານເລີຍ ຖ້າຕຽມໄວ້ຕອນເຊົ້າເຮົາຊິເທແຕ່ກາບລາງ ແລ້ວກະ ເຂົ້າໂພດ ເຂົ້າໂພດຊື່ໆ ດຽວໄວ້ອາຫານໄວ້ໃສ່ມື້ເຊົ້າທຸກຄົນ ເພາະວ່າຢ້ານງົວຫຼູດມາກາງຄືນ ມັນຊິກິນໝົດເນາະ. ມື້ກ່ອນງົວ ມື້ກ່ອນງົວຫຼູດໝົດຄອກທຸກຄົນເອີຍ. ເຮົາຜູ້ບໍ່ແມ່ນເຈົ້າຂອງລົດນີ້ກໍແອບດີໃຈຢູ່ຫຸມໆ ທຸກຄົນ ເຫັນໂຫ ງາມເລີຍ ເສຍດາຍມັນບັງຕົ້ນ ນີ້ ສະຕາດສຽງແລ້ວລຽບຮ້ອຍ. ເອີ ເຂົາຂັບລົງເລີຍບໍ? ເຂົາຂັບມາຕະຫຼອດນະ ເຂົາໄປເອົາ ເອີ ເຂົາຊື້ມາໃໝ່ໆ ນີ້ແຫຼະ ສຸດທ້າຍຂອງຂ້ອຍ ສຸດທ້າຍເປັນຂອງຂ້ອຍ ຂ້ອຍຂັບ ຂັບແບບ ມີຄວາມໝາຍ ສອງສາມມື້ໄດ້ລ້າງ ນີ້ກໍຄືກັນແຫຼະ ກໍຊິໄດ້ລ້າງຄືກັນແຫຼະ ໃສ່ແລ້ວ ແລ້ວກໍລ້າງ ນີ້ແຫຼະທຸກຄົນ ຊ່ວງໜ້າແລ້ງ ບ່າວຂວັນຊິໄດ້ໃຊ້ປະຈຳຢູ່ດອກ ນ້ອງໝວຍຄິດວ່າ ເພາະວ່າຊິໄດ້ຕາກຂີ້ງົວ. ເອີ ຕາກມັນກໍພໍນັ້ນດອກ ປອກດອກ ມັນມີລົດເນາະ ລາງມັນສ່ຳນີ້ ບໍ່ວ່າມັນມີລົດອີກພ້ອມຫວາ ບ່ອນນ້ອງໝວຍຢູ່ມາແຕ່ເກົ່າ ບໍ່ເຄີຍໄດ້ໃຊ້ລົດອັນນີ້ຈັກເທື່ອທຸກຄົນ ມີແຕ່ລໍ້ເຂັນ ເຂັນເອົາ ຕັກຂີ້ງົວປຽກໆ ໃສ່ລໍ້ເຂັນ ຢູ່ກັບບ່າວຂວັນເຜືອດໜ້າເຜືອດຫຼັງ ຈົນໝົດຄອກ ຄອກວ່າມັນຊິນ້ອຍແນວນີ້ ຫາກະມາຟາມນີ້ແຫຼະທຸກຄົນເອີຍ ນ້ອງໝວຍຫາກະມາຫົກເຈັດມື້ເນາະບ່າວຂວັນ ເພິ່ນນະສັ່ງລົດໄວ້ທຸກຄົນ ເພິ່ນນະສັ່ງລົດອັນແຮັກເຕີບໍ ໂຄໂຍຕ້າອີ່ຫຍັງນີ້ແຫຼະ ເພິ່ນສັ່ງໄວ້ມາໃຊ້ແຫຼະເນາະທຸກຄົນ ແຕ່ກະຊຸມເຮົາກະຄິດວ່າດີໃຈນັ້ນແຫຼະທຸກຄົນເອີຍ ທີ່ມີລົດອັນນີ້ໃຊ້ເນາະ ມັນກະຊ່ອຍປະຢັດແຮງເຮົາ ຕັກຂີ້ງົວບໍ່ແມ່ນຂອງນ້ອຍໆ ບໍ່ແມ່ນຂອງເບົາໆເດ້ທຸກຄົນ ມັນໜັກເດ້. ອັນນີ້ຍັງວ່າເຮົາອັນຕັກໃສ່ລົດໄປຖອກເລີຍ ມັນກະໄດ້ຫຼາຍກວ່າກັນທຸກຄົນ. ເຕັມຈອກອັນນັ້ນນະກໍຫ້ວຍ ທຽບໃສ່ລົດເຂັນກໍຫ້າຫົກລົດເຂັນພຸ້ນແລ້ວ. ບັງອັນນີ້ ເຈ້ເພິ່ນກໍເຮັດຂະໜົມຈີນທຸກຄົນ ມື້ນີ້ເຮັດນ້ຳຢາຂະໜົມຈີນຕີນໄກ່. ນ້ອງມວຍກໍເຮັດວຽກຕອນເຊົ້າແລ້ວ ກໍໄປຊ່ອຍເພິ່ນຈົນແລ້ວ ຈົນ 12 ໂມງ ນ້ອງມວຍກໍມາພັກຜ່ອນ. ໂອ້ຍ ມາພີ້ເດ້ເຮີ້ຍ. ເພິ່ນບໍ່ໄດ້ມາພີ້ ເພິ່ນມາອວຍລົດ ເພິ່ນມາອວຍລົດຊື່ໆ ກໍໄດ້ວ່າເພິ່ນຊິຂັບມາໂຊ. ພໍດີເປັນຕາແພງທຸກຄົນ ບໍ່ນ້ອຍບໍ່ໃຫຍ່. ນ້ອງຊາຍບ່າວຂວັນ. ນີ້ແຫຼະທຸກຄົນ ມັດແລ້ວກໍຊິເປັນແບບນີ້ ບັດແລ້ວໃຜຢາກໄດ້ກໍຊື້ ມາຊື້ ເຂົາເຈົ້າມາຊື້ກໍຂາຍຄົນ ແຕ່ບໍ່ຮູ້ວ່າຂາຍມັດແນວໃດເນາະ. ມັດໜຶ່ງກໍຊິມີ 10 ໃບທຸກຄົນ ກະສອບຫົວອາຫານນີ້ແຫຼະ. ນີ້ເວລາເຮົາຖອກຫົວອາຫານແລ້ວ ເຮົາກໍລຽງໄວ້ ພໍຮອດມັນຫຼາຍກໍມັດ. ຜູ້ທຸກຄົນ ບໍ່ທັນໄດ້ໄວ້ກອກດອກຍາມນີ້. ຜູ້ ຖົງໂຕມັດແລ້ວ ນ້ອງມວຍກັບບ່າວຂວັນມາຈັ່ງໄດ້ມັດລຽງໄວ້ນະທຸກຄົນ. ຕອນມານັ້ນກອງຢູ່ ບໍ່ທັນໄດ້ມັດຊ້ຳ. ຖົງອັນນີ້ອ່ອນເນາະເຮີ້ຍເນາະ ມັດກໍງ່າຍຢູ່ດອກເນາະ ມັດກໍງ່າຍຢູ່ດອກຫວາ. ມັນນ້ອຍນະ ບໍ່ວ່າມັນອ່ອນ ມັນບໍ່ໄດ້ແຂງ. ກໍມັນໃຫຍ່ນະ ໃຫຍ່ບໍ່? ໃຫຍ່ກວ່າຖົງໂຕເຮົາເຮັດຊ່ວງ ມັນເປັນຖົງຍາວເດ້. ຖົງຍາວກໍພໍກອກຢູ່ດອກ ມັນອັນນະ ມັນກໍພໍກອກຢູ່ ມັນແພງ ກໍບໍ່ຫຼາຍດອກ ມື້ລະ 20 ລູກກໍພໍ. ເຂົາຊິໃຫ້ເຈົ້າໝົດບໍ່ເລີຍ? ໂອ້ຍ ເຂົາຊິໃຫ້ໝົດບໍ່ເລີຍ? ໃຫ້ເບິດ. ຂີ້ງົວຢູ່ພີ້ລູກລະ 35 ບາດທຸກຄົນ. ຫຶ ຄົນລະ 15. ບ່າວຂວັນວ່າກອກເອົາສອງສອບ ພໍໄດ້ກິນເອັມຮ້ອຍກະຢ່າ. 20 ນະ ເຈົ້າ 20 20 ນີ້ກໍ 200 300 ກວ່າ. ໂອ້ໂຫ ເຮົາກອກຕອນນັ້ນເທົ່າໃດເກາະ? 8 ບາດບໍ? 10 ສອບກໍ 80 ບາດ 100 ສອບກໍ 100 ບາດ ເອີຍ 100 ສອບກໍ 800 ບໍ? ແຕ່ວ່າມີແຕ່ໃຊ້ລົດເຂັນທັງໝົດທັງມວນທຸກຄົນ ບໍ່ວ່າຊິເປັນຂົນຂີ້ງົວກະສອບ ແບບກະສອບແລ້ວກໍຂົນຂຶ້ນມາເປັນໃສ່ລໍ້ເຂັນ ລໍ້ເຂັນເນາະ. ລົດຄັນນີ້ ຟາມນີ້ ພໍດີມາພ້ອມກັບເຮົາເລີຍນະ ເນາະ. ລົດທີ່ເຈ້ສັ່ງມາ ພໍດີມາພ້ອມກັບນ້ອງມວຍ ບ່າວຂວັນມາເຮັດງານເລີຍທຸກຄົນ. ທີ່ຈິງເພິ່ນກໍສັ່ງກ່ອນໜ້ານີ້ເນາະ ບ່າວຂວັນ ແຕ່ວ່າມານຳຫຼັງນ້ອງມວຍກັບບ່າວຂວັນ. ທຸກຄົນກໍຖາມກັນມາຫຼາຍຄົນວ່ານ້ອງມວຍເຊົາລົງຄລິບແລ້ວບໍ່ ຕິດຕາມຕະຫຼອດ ແຕ່ຄືບໍ່ເຫັນຄລິບລົງ. ບາງມື້ກໍລົງທຸກຄົນເອີຍ ບາງມື້ກໍບໍ່ໄດ້ລົງ ຄືແນວນີ້ແຫຼະ ເຮົາຍາກງານນຳວຽກນຳງານ ກໍບໍ່ມີເວລາ ແລ້ວກໍບໍ່ໄດ້ຖ່າຍທຸກຄົນ. ທີ່ຈິງນະ ແນວຖ່າຍນັ້ນຫຼາຍທຸກຄົນເອີຍ ແຕ່ວ່າເຮົາບໍ່ໄດ້ຄ່ອຍອອກໄປຫາຖ່າຍເນາະ ແຖວເລາະໆຟາມນີ້ແຫຼະທຸກຄົນເອີຍ. ບ່າວຂວັນຊິຂໍໂທລະສັບນຳນ້ອງມວຍເຄື່ອງໜຶ່ງ. ລຸ້ນລະ 1000 ບໍ່? ມືສອງບໍ່? ໂອ້ ມືສອງຢູ່ພີ້ກໍດີໄດ໋. ມືສອງເທົ່າໃດເກາະ? 1000 1000 ບາດ. ບໍ່ແມ່ນຢູ່ຜັກນະ. ໂຕໃດເບິ່ງ ຈັບຂຶ້ນເບິ່ງດູຫາ ເປືອງພື້ນທີ່ແຫຼະ ຄັນແນວນະ ມັນໃຫຍ່ເກີນ ເບິ່ງ. ຂອງລາວສວຍ. ລາວພັບບໍ່ເປັນ ລາວບໍ່ມີແຮງອັນເຮັດໃຫ້ມັນນ້ອຍເດ້. ບໍ່ ມັນກໍຂຶ້ນກັບວິທີ ອັນນີ້ຂ້ອຍຍັງໄປຮຽນມານຳເຂົາ. ຂ້ອຍບໍ່ໄດ້ຮຽນ ຂ້ອຍຍັງມັດເປັນ. ໂອ້ ເຈົ້າເຫັນຂ້ອຍມັດ. ຂະໜາດແຫຼະ ເຂົາບໍ່ໄດ້ຮຽນເຮີ້ຍ ເຂົາເຫັນເຂົາກໍມັດເລີຍ. ຄັນຮຽນນະຄືແບບຕ້ອງມີຄົນສອນ. ດຽວຊິພາໄປເບິ່ງຕູ້ເຢັນທຸກຄົນ. ອັນນີ້ກໍຄືນ້ຳ ເຈ້ເພິ່ນເອົາປະໄວ້ໃຫ້ແຊ່ກິນບ່ອນລີດນົມ. ອັນນີ້ກໍເຈ້ເພິ່ນໃຫ້ເອົາມາແຊ່ໄວ້ກິນທຸກຄົນ ເມື່ອຍໆກໍກິນ. ນ້ຳສົ້ມ ແລ້ວລຽບຮ້ອຍ ບ່າວຂວັນເພິ່ນວ່າ ຕຽມຫົວໂຮງອາຫານທຸກຄົນ. ອາຫານອັນນີ້ທີ່ຕັ້ງຢູ່ນີ້ກໍມາໃໝ່ທຸກຄົນ ນີ້ແຕ່ເກົ່າໄດ້ໜ້ອຍດຽວນະ. ແລ້ວທຸກຄົນ ມາຊິໄດ້ລາຄລິບແຕ່ພຽງເທົ່ານີ້ ພໍ້ກັນຄລິບໜ້າຈ້າ ສະບາຍດີ.